ປຕໍ່ ໄປຕໍ່ສີໄຄທຸກຄົນເອີຍ. ຄລິບນີ້ຕໍ່ຈາກຄລິບທີ່ແລ້ວຮະ. ໂອ້ ມັນຊິຍາວເກີນໄປເນາະ ເລີຍເຮັດສອງຄລິບເອົາຊະ. ຍັງໄປຫາໝູ່ກ່ອນ ແລ້ວຈຶ່ງໄປຕໍ່ນີ້. ຜ່ານເຂດຕະຫຼາດຊັງຈຽງ. ໂອ້ ຕຶກເຂົາເຈົ້ານີ້ກາງຄືນກໍເຮັດ ມື້ສວຍກໍເຮັດ. ສູງ ເຮັດທັງມື້ຄືນ ເຮັດທັງມື້ສວຍ. ຮ້ານອາຫານຈີນ ເຂດນີ້ຊັງຈຽງເນາະ. ຢູ່ເຂດຊັງຈຽງມື້ນີ້ປະມານນີ້ແຫຼະທຸກຄົນ. ແລງຂອງມື້ວັນທີ 24. ໄຊນາທາວໃນວຽງຈັນ. ເລາະເຂົ້າມາເບິ່ງໂຊນນີ້ ໄດ້ມາເຂດນີ້ລະແວ່ເລີຍ. ລ່າສຸດມື້ນີ້ເດີທຸກຄົນ ມາອັບເດດເບິ່ງ. ໂອ້ ທາງນີ້ເຂົາເຈົ້າໄຕ້ໄຟ. ສ່ວນຫຼາຍມີແຕ່ຮ້ານຄົນຈີນໝົດ ຮ້ານອາຫານ. ລົດແຮມມອກແຮມເມີກໍມີນະ ຮຳເມີ ຄັນສີຂາວເມື່ອກີ້. ຂາຍເປັດ ຂາຍໄກ່ ຂາຍປູ ຂາຍປາຢູ່ເຂດນີ້ ຂາຍຜັກ ຂາຍໝີ່ກໍມີ. ຕະຫຼາດນ້ອຍຢູ່ທາງຫຼັງນີ້. ໂອ້ ໂຮງແຮມທາງນີ້ແລ້ວຫຼາຍແບບນີ້ເນາະ. ຍາມແລງເຂດເສດຖະກິດຄົນຈີນທຸກຄົນ. ທາງນີ້ຍັງຍາວທຸກຄົນນະ. ເຮັດໃໝ່ອັນນີ້ ໄຊນາທາວໃນວຽງຈັນ. ຂອງຮ້ານຄ້າ. ເປີດແລ້ວເນາະ ທາງລຸ່ມ. ລັດໄປນີ້ທາງນັ້ນກໍໄດ້ຄືກັນ ແຕ່ເຮົາໄປນີ້. ເລາະເຂດຊັງຈຽງ. ໂອ້ ຍາມກາງຄືນນີ້ກໍເປັນສີສັນແບບໄຟແສງສີຫັ້ນນະ. ປະມານນີ້ເດີທຸກຄົນ ບາງຄົນບາງທ່ານຍັງບໍ່ໄດ້ມາເລາະທີ່ຕະຫຼາດຊັງຈຽງນະ ເຮົາພາເລາະພາຊົມ. ຖ້າຜູ້ໃດຢາກສຳຜັດ ຫຼືວ່າຊື້ສິນຄ້າກິນອາຫອງອາຫານ ຊັອບປອກຊັອບປິງກັນມາໄດ້ເນາະ ມື້ສວຍກໍໄດ້ ກາງຄືນກໍດີ. ໄປ ເບິ່ງຕຶກຕົວນັ້ນ ເຂົາເຈົ້າໄຕ້ໄຟງາມ ແລ່ນຂຶ້ນຢູ່ ສອງຂ້າງນີ້ຫ້າງຮ້ານຄົນຈີນ ບໍລິສັດເຂົາເຈົ້າ ເປັນລັອກເປັນລັອກ ເຂົາ ທຸລະກິດຂອງໃຜຂອງມັນ ຮ້ານລຽນຮ້ານ ການຕະຫຼາດຂອງໃຜຂອງລາວ. ທາງນັ້ນເພິ່ນໄຕ້ໄຟແບບນັ້ນເລື່ອນງາມໂລດ ໂອ້ ເປັນເສັ້ນເປັນເສັ້ນແບບນັ້ນເນາະ. ໂອ້ ມາໂຫດເບິດນະ. ເຂດ ໂອ້ ນີ້ເຂົາເຈົ້າເຮັດໃໝ່ຕິນີ້ເນາະ. ນີ້ເຮັດໃໝ່ເດ້ ເຂດສະແດງຜົນຂອງໂຄງການ. ອໍ ເຈົ້າມີໂຄງການພັດທະນາໃໝ່. ໂອ້ ເຂົາເຈົ້າຈັດງານຢູ່ນີ້ເນາະ ເຂົາເຈົ້າເຮັດງານເຮັດຫຍັງ. ເຂດສະແດງຜົນຂອງໂຄງການ ເພິ່ນຂຽນຊັ້ນເມື່ອກີ້ ທາງນີ້ເຫັນບໍ່? ອໍ ເດ ເຂົາຈະຈັດງານແບບນັ້ນເດ້ ກຳລັງຈະຈັດງານສະແດງຜົນແບບ ຈັ່ງໃດວະ ແບບສະຫຼຸບຜົນການເຄື່ອນໄຫວຂອງໂຄງການເຂົາເຈົ້າ. ເຂົາເຈົ້າກຳລັງເອົາໂຕະເອົາຕັ່ງເອົາຫຍັງໃສ່ຫັ້ນ. ສຳມະນາເປີດກວ້າງເນາະ ເຜີຍແຜ່ອອກໄປໃຫ້ສັງຄົມຮັບຮູ້ ແມ່ນຫຍັງປະມານນີ້ໄປ ຜົນງານບໍ ດ້ານຫຍັງຕ່າງໆ ກໍວ່າກັນໄປ ການບໍລິການຫຍັງຕ່າງໆນະ. ການຕະຫຼາດເຂົາເກັ່ງເນາະ ຂອງຄົນຈີນນີ້ ຫາເງິນເກັ່ງ ບໍ່ວ່າແຕ່ນັກທຸລະກິດ ບໍ່ວ່າແຕ່ຄົນທົ່ວໄປ ພວກຄອບຄົວຄົນແມ່ນຫຍັງ ເອົາ ເຂົາເຈົ້າບໍ່ໄດ້ວ່າ ຊິເນັ້ນແບບອັນນ່ານະ ເຂົາເຈົ້າເນັ້ນແບບເພື່ອປາກທ້ອງເປັນສິ່ງສຳຄັນຫັ້ນນະ ຄວາມໝາຍ. ເຂົ້າໄປຊອຍນີ້ ລ່າສຸດ ເຂດເສດຖະກິດລ່າສຸດ ໄຊນາທາວໃນວຽງຈັນ ຫຼືວ່າເຂດຕະຫຼາດຊັງຈຽງນັ້ນເອງ ຫຼືວ່າເອີ້ນວ່າເຂດອັນນ່າ ໂອ້ ຕົວແມວ ລົດຢຽບເລີຍຫັ້ນ ເອີ້ນວ່າເຂດອັນນ່າ ເອີ້ນວ່າຈັ່ງໃດ ເອີ້ນເຂດຄົນຈີນ ເຂດເສດຖະກິດຄົນຈີນໃນວຽງຈັນ ເວົ້າແບບນີ້ຊະເນາະ. ອັນນີ້ຍັງຍາວ. ເຂົ້າມາເຂດນີ້ສ່ວນຫຼາຍກໍຈະເປັນຄົນຈີນເປັນສ່ວນຫຼາຍ ຍ່າງໄປເລາະມາ. ຄົນລາວເຮົາກໍມີຢູ່ທີ່ເປັນພະນັກງານເຂົາເຈົ້າຫັ້ນ. ຫ້າງຮ້ານສ່ວນຫຼາຍກໍຈະເປັນແບບຂອງຄົນຈີນເປັນສ່ວນຫຼາຍຫັ້ນແຫຼະ ຂອງຄົນລາວເຮົາມີໜ້ອຍດອກ ທີ່ຈະເປັນຮ້ານຂອງຄົນລາວ 95% ນີ້ແມ່ນຂອງຄົນຈີນໝົດເລີຍແຫຼະ ເວົ້າໄປລະ ຢູ່ໃນຂົງເຂດຊັງຈຽງນີ້ນະ ຕະຫຼາດຊັງຈຽງນີ້ນະ ໂດຍນັ້ນເປັນ 95% ເປັນຂອງຄົນຈີນເນາະ ຫ້າງຮ້ານ ບໍລິສັດ ແມ່ນຫຍັງຕ່າງໆ ກິດຈະການຫຍັງຕ່າງໆ. ທາງນີ້ເລີຍ ນີ້ອອກມາເຂດນີ້ ເອົາ ຈັກໜ້ອຍຈຶ່ງບັນທຶກຕໍ່ທຸກຄົນ. ນີ້ເຂດນີ້ຮ້ານຄົນຈີນເບິດ ໄຟຮຸ່ງຈົນເທືອນ. ອັບເດດບັນຍາກາດລ່າສຸດໃຫ້ທຸກຄົນໄດ້ເບິ່ງໄດ້ຊົມ. ຄຶກຄື້ນ ຄົນຫຼາຍຢູ່ເນາະມື້ນີ້. ເບິ່ງບັນຍາກາດນີ້ ຜູ້ຄົນເດີນໄປມານີ້ ເບິ່ງລົດລາງພາໜ້ານີ້. ໝູ່ບໍ່ໄດ້ໄປຊ້ຳທຸກຄົນເນາະ ໄດ້ມີໝູ່ມີຮັບແຂກອີກຄືເກົ່າ ນັດວ່າຊິໄດ້ໄປ ບໍ່ໄດ້ໄປຊ້ຳໝູ່ ເຮົາກໍໄປຊື້ໄປກິນຢູ່ຫ້ອງວ່າຊະ. ເຂົາເຈົ້າມີຮັບແຂກອີກ ໂຕທີ່ເຮົາໄປຖ້າລາວໄປສຸດແລ້ວນະທຸກຄົນ ໂຕຢູ່ໂຮງແຮມຄົນຈີນຢູ່ເຂດຊັງຈຽງ. ບໍ່ແນ່ນອນເນາະທຸກຄົນເນາະ ວັນເວລາ ເລື່ອງຫຍັງກໍຄືກັນ ບາງຢ່າງບາງສິ່ງມັນກໍບໍ່ແນ່ນອນເກີນໄປ ບໍ່ຕົງເປະ. ຄືເຮົາວ່າຊິນັດໄປກິນ ໄປກິນນີ້ແຫຼະ ໄປຫຼິ້ນເດີມື້ແລງ ນັດແລ້ວເພິ່ນບໍ່ໄດ້ໄປຊ້ຳ ແບບນີ້ກໍມີນະ. ໂອ້ ນີ້ເຂົາເຈົ້າໄປເອົາເຫຼັກມາແຕ່ໃສ? ມຸ່ງໜ້າລົງສາມແຍກສີໄຄຕອນນີ້. ເຮົາກໍໄປຊື້ ແລ້ວກໍຊື້ເຂົ້າໜຽວມາກິນຢູ່ຫ້ອງກໍແລ້ວເນາະ ກິນກັບເຂົ້າໜຽວຢູ່ຫ້ອງກໍແລ້ວ. ເຈົ້າຄືສວນທາງມາແບບນັ້ນເນາະ. ຕອນແລງມາລົດຢາກຫຼາຍ. ໂອ້ ຕິດ ເປັນຫຍັງເຂົາເຈົ້າຈະເຂົ້ານີ້ວະ? ລົດຕຳດຽວ ຫຼືຈັ່ງໃດ? ຄືມັນຈອດຊື້ເຄື່ອງ. ໂອ້ ຈອດຢູ່ແບບນີ້ເລີຍເນາະ. ຕັດທາງຄົນອື່ນກໍບໍ່ກ່ຽວ. ໄປພຸ້ນ ຊອດໃສ່ສີໄຄພຸ້ນແຫຼະທາງນັ້ນ. ໂອ້ຍ ສີໄຄເກົ້າລ້ຽວ ຂໍໂທດຫຼາຍໆ. ໂຕນີ້ແຫຼະສີໄຄ ເຂດເຮົາຢູ່ນີ້ແຫຼະ. ເຮົາຈະໄປເຂດທົ່ງປົ່ງຕອນນີ້ ເຂດໂຮງໝໍບົວຕານີ້ ບ້ານສີໄຄ. ໂອ້ ມາແຖວນີ້ລົດໄຟບໍ່ຫຼາຍ. ບ້ານສີໄຄແລ້ວຕໍ່ໄປ ອັນນີ້ເປັນບ້ານໂພສີເລີຍທຸກຄົນ ບາດນີ້ຕໍ່ສີໄຄມາ ບ້ານແອດວານ. ເຮົາເຄີຍເຮັດຄລິບຢູ່ຈາກສີໄຄນີ້ໄປຈົນຮອດເຂດອັນນ່າ ໜອງພະຍາ ຊຳເຂດພຸ້ນແລ້ວເນາະ ຜ່ານຫຼາຍໝູ່ບ້ານຢູ່ເດ້ ເຮົານັບໄປ. ໂອ້ ສຽງລົດຂະໜາດນີ້. ເບິ່ງນັ້ນມີເຊເວັ່ນອີເລເວັ່ນ. ດທາງໜ້າເຮົາໄປນີ້ລະ. ມີໄຂ່ທ້ອງບົງ. ແຖວນີ້ທາງດີແລ້ວ ແຖວນີ້. ແຕ່ກ່ອນເນາະ ໂອ້ ນ້ຳຖ້ວມ ຊົ່ວຊິແລ້ວສຳເລັດ ເພິ່ນແປງແກ້ໄຂມາໄດ້ກະ ໂອ້ ຫຼາຍເຕີບ ດີພໍສົມຄວນ. ບັດນີ້ໄດ້ທາງດີແລ້ວ ບັດນີ້ນະ. ຊ່ວຍກັນອະນຸລັກຮັກສາ ເປັນຕົ້ນກໍແມ່ນການຖິ້ມຂີ້ເຫຍື້ອສຸສາຊາຍລົງຕາມຮ່ອງລະບາຍນ້ຳນີ້ແຫຼະ. ຈັ່ງໃດນ້ຳຈຶ່ງບໍ່ຖ້ວມເນາະ. ມັກງ່າຍຫຼາຍກໍຖິ້ມຂີ້ເຫຍື້ອ ຖິ້ມລົງຕັນຮ່ອງລະບາຍນ້ຳ ແລ້ວກໍເຮັດໃຫ້ນ້ຳ ຝົນຕົກມາກໍນ້ຳຖ້ວມຄືເກົ່າອີກນັ້ນນະ. ເພາະນັ້ນ ມັນຈະເຮັດມື້ນີ້ໄດ້ບັດນີ້ ລ້ຽວທາງໜ້ານີ້. ໂອ້ ຄອງບໍດີຂຽວ ໄປທັນຢູ່ບໍ່? ທັນຢູ່ ທັນຢູ່. ໝົດຕາຍໄປ. ຮ້ານງົວຟິດນີ້ທາງໜ້າເຮົານີ້ແຫຼະ. ເປີດຢູ່ເນາະ ໄຟຮຸ່ງ. ນີ້ແຫຼະ ໂອ້ ຄົນຫຼາຍ. ນ້ຳ ປະມານນີ້ ຊື້ໄປກິນນະ ປະມານ. ສຳລານ. ໄປແລ້ວເນາະທຸກຄົນ ໄປຊອກຊື້ເຂົ້າບາດນີ້. ໂອ້ ຊຸດໜຶ່ງ 70 ພັນເນາະ 70 ພັນກີບ. ເຂົ້ານີ້ໄປຊື້ຢູ່ບົນທາງອ້ອມຕະຫຼາດສີໄຄ ເຂົ້າໄປ. ບັນຍາກາດອອກມາຄືເກົ່າລະ ໄປຊອກຊື້ເຂົ້າບາດນີ້ນະ. ນີ້ເປັນການຣີວິວຊີວິດ ວິຖີຊີວິດຂອງເຮົາເອງເລີຍທຸກຄົນເອີຍ. ຖ່າຍຄລິບມາແລ້ວກໍນີ້ແຫຼະ ຊື້ເຂົ້າຊື້ນ້ຳໄປກິນ ຄັນຖ້າຢູ່ແບບຄົນໂສດເດ້ ຈັ່ງໃດ ງ່າຍໆເນາະ. ຖ້າມີໝູ່ມີຄູ່ໄປກິນຢູ່ຮ້ານນັ້ນກໍແລ້ວເລີຍ ຖ້າໝູ່ບໍ່ນັ້ນກໍໄປຊື້ໄປກິນຢູ່ຫ້ອງແລ້ວ. ຊື້ເຂົ້າ. ຍາມແລງຢູ່ເຂດນີ້ກໍປະມານນີ້ແຫຼະທຸກຄົນນະ. ຮ້ານຂາຍເຂົ້າ ຮ້ານເດີ ຮ້ານຊື້ ຮ້ານໃດ. ໂອ້ ປີ້ງປາ ປານິນ ນົກ ປີ້ງນົກນີ້ເທົ່າໃດ? ນົກໂຕລະ 20. ນົກ ເອົາໂຕນີ້ ເອົາ ຖາມບໍ່? ເອົາເຂົ້າ 10 ພັນ. ຊີ້ນງົວກໍມີເນາະ. ແກງໜໍ່ໄມ້ກໍມີເນາະ. ໂອ້ ປີ້ງນົກ ໄປແລ້ວບັດນີ້ທຸກຄົນເນາະ ໄດ້ເຂົ້າ 10 ພັນ ເຫັນນົກອີກຕົວໜຶ່ງ ເຫັນນົກແລ້ວ ໂອ້ ເລີຍຢາກໄດ້ຊື້ອີກ ຊື້ອີກຊະ. ນົກຖາຕົວໜຶ່ງ 20 ພັນກີບທຸກຄົນ ນົກຖາ. ແຕ່ເຮົາຄິດໃນໃຈດົນແລ້ວ ຢາກກິນປີ້ງນົກນະ ແຕ່ມັນຢູ່ເຂດບ່ອນພຸ້ນ ບ່ອນເຮົາຢູ່ພຸ້ນ ມັນພັດບໍ່ມີ. ມາສີໄຄເພິ່ນຈຶ່ງມີ ມັນໄກບ່ອນເຮົາເຮັດວຽກອີກ. ຢູ່ຊັງຈຽງພຸ້ນເຮົາຢູ່ ດຽວນີ້ຢູ່ສີໄຄພີ້. ຢູ່ແຖວຊັງຈຽງມັນມີຢູ່ບ່ອນຊື້ຂອງກິນ ແຕ່ວ່າມັນບໍ່ມີຫຼາຍແນວຄືແບບນີ້ເນາະ ຄືມັນຢູ່ຕະຫຼາດແບບນີ້ມັນຫຼາຍແນວ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ຖ້າ ຖ້າທ່ານໃດຮັບຊົມແລ້ວມີຄຳຄິດເຫັນແນວໃດເນາະ ສາມາດຕຳໜິຕິຊົມສ່ອງແສງຊ່ອງຂອງເຮົາມາໄດ້ທຸກຄົນເນາະ. ເຮົາອ່ານທຸກຄອມເມັນຂອງທ່ານຜູ້ຊົມເນາະ ເພື່ອມາປັບປຸງແກ້ໄຂແນວທາງການສ້າງຄລິບຕໍ່ໄປ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເນາະ ຜະລິດຖ່າຍທຳລາຍການອອກມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມໃນຊີວິດປະຈຳວັນຕໍ່ໄປ. ອັນໃດບໍ່ດີບໍ່ງາມ ອັນໃດບໍ່ຈົບ ບໍ່ດີບໍ່ງາມ ຄຳເວົ້າຄຳຫຍັງເນາະ ເວົ້າຈາມັນຫຍັງຕ່າງໆ ຖ້າມັນບໍ່ໂອເຄກໍສາມາດຕຳໜິຕິຊົມສ່ອງແສງມາໄດ້ທຸກຄົນ. ເຮົານ້ອມຮັບທຸກຄຳຕຳໜິຕິຊົມຂອງບັນດາທ່ານຜູ້ຊົມເນາະ. ທ່ານຜູ້ຊົມຄືແຮງຜັກດັນໃນການສ້າງຄລິບຕໍ່ໄປທຸກຄົນ. ຖ້າເຮົາບໍ່ມີທ່ານຜູ້ຊົມແລ້ວກໍຈົບເນາະ. ຖ້າບໍ່ມີທ່ານຜູ້ຊົມແລ້ວກໍຄືຈົບໃນການເຮັດຄລິບຂອງເຮົາເນາະ. ນີ້ແຫຼະ ຝາກເນື້ອຝາກຕົວໄວ້ນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າມາຮັບຊົມເນາະ ທັງເຂົ້າມາຮັບຊົມໃໝ່ ແລ້ວກໍຜູ້ຮັບຊົມເກົ່າເນາະ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.